ຊີວະນານາພັນ ແມ່ນສິ່ງທີ່ມີຊີວິດທີ່ມີຄວາມຫຼາກຫຼາຍຢູ່ເທິງໂລກ ແລະ ມັນມີຄວາມສຳຄັນຫຼາຍເພື່ອປົກປັກຮັກສາຄວາມສົມດຸນຂອງລະບົບນິເວດ. ຢູ່ ສປປ ລາວ, ການຕັດໄມ້ທຳລາຍປ່າມີຜົນຕໍ່ສັດປ່າຫຼາຍໆຊະນິດ ເຊັ່ນ ຊ້າງ, ເສືອ ແລະ ລີງ, ຍ້ອນວ່າສັດປ່າແຕ່ລະຊະນິດມີບົດບາດທີ່ສຳຄັນໃນການຊ່ວຍຮັກສາລະບົບນິເວດ. ສະນັ້ນ, ການສູນເສຍສັດປ່າເຫຼົ່ານີ້ຈຶ່ງສາມາດກໍ່ໃຫ້ເກີດການສູນເສຍສິ່ງທີ່ມີຊີວິດທີ່ຫຼາຍຊະນິດໄດ້ ໃນລະດັບທີ່ໄວຂຶ້ນກ່ອນເກົ່າ. ມື້ນີ້, ນັກຂ່າວຮຸ່ນນ້ອຍ EU ມີຣີພອດເຕີຂອງພວກເຮົາ ກໍໄດ້ມີລາຍງານລະອຽດໃຫ້ທ່ານຊາບ. ເຊີນທຸກທ່ານໄປຕິດຕາມຮັບຊົມນຳກັນເລີຍ. ລອງຈິນຕະນາການເບິ່ງ, ໂລກຂອງພວກເຮົາບໍ່ມີນົກ, ບໍ່ມີເຜິ້ງ, ບໍ່ມີແມງກະເບືອ, ໂລກຂອງພວກເຮົາຈະເປັນແນວໃດ? ຊີວະນານາພັນແມ່ນສິ່ງທີ່ມີຊີວິດທີ່ມີຄວາມຫຼາກຫຼາຍຢູ່ເທິງໂລກ ແລະ ມັນມີຄວາມສຳຄັນເພື່ອຮັກສາຄວາມສົມດຸນຂອງລະບົບນິເວດ. ແຕ່ໜ້າເສຍດາຍ, ສິ່ງທີ່ຢູ່ອາໄສຫຼາຍແຫ່ງຖືກທຳລາຍ, ປະກອບກັບການປ່ຽນແປງຂອງດິນຟ້າອາກາດ ເຮັດໃຫ້ການສູນເສຍສິ່ງທີ່ມີຊີວິດຫຼາຍຊະນິດເກີດຂຶ້ນໄວກ່ອນເກົ່າ. ຢູ່ປະເທດລາວ, ການຕັດໄມ້ທຳລາຍປ່າມີຜົນຕໍ່ສັດປ່າຫຼາຍຊະນິດ ເຊັ່ນ ຊ້າງ, ເສືອ ແລະ ລີງ. ສັດປ່າແຕ່ລະຊະນິດມີບົດບາດສຳຄັນໃນການຮັກສາລະບົບນິເວດ. ການສູນເສຍສັດປ່າເຫຼົ່ານັ້ນສາມາດກໍ່ໃຫ້ເກີດການສູນເສຍສິ່ງທີ່ມີຊີວິດ, ອີງຕາມການລາຍງານຂອງ World Wide Fund of Nature ປີ 2024 ຊີ້ໃຫ້ຮູ້ວ່າໂລກຂອງເຮົາສູນເສຍສັດປ່າໄປແລ້ວຫຼາຍກວ່າ 60% ຕັ້ງແຕ່ປີ 1970 ເປັນຕົ້ນມາ. ສະເພາະຢູ່ອາຊີຕາເວັນອອກສຽງໃຕ້ ມີສັດຫຼາຍກວ່າ 2,000 ຊະນິດ ແມ່ນມີຄວາມສ່ຽງຈະສູນພັນ. ການມີຊີວະນານາພັນຈະຊ່ວຍໃຫ້ໂລກຂອງພວກເຮົາປອດໄພ. ການສະໜັບສະໜູນຄວາມພະຍາຍາມໃນການຮັກສາສິ່ງແວດລ້ອມແມ່ນມີຄວາມສຳຄັນ. ພວກເຮົາຈົ່ງຊ່ວຍເຫຼືອກັນເພື່ອປົກປັກຮັກສາສິ່ງແວດລ້ອມ ຫຼື ຄວາມສົມດຸນຂອງສິ່ງແວດລ້ອມ. ແລ້ວທ່ານເດ ພ້ອມທີ່ຈະຮ່ວມມືໃນການປົກປັກຮັກສາສິ່ງແວດລ້ອມ ແລະ ສ້າງຄວາມສົມດຸນຂອງຊີວະນານາພັນໄປພ້ອມກັບພວກເຮົາແລ້ວຫຼືຍັງ? ມະນີໄສ ລາຊະວົງ EU Mini Reporter ລາຍງານຈາກນະຄອນຫຼວງວຽງຈັນ ສປປ ລາວ.